ສະບາຍດີ. ສຳລັບຄລິບວິດີໂອນີ້ເນາະ ວິສິດຈະເຮັດຄລິບວິດີໂອໃຫ້ກັບຜູ້ປ່ວຍທີ່ມີບັນຫາກ່ຽວກັບກະເພາະລຳໄສ້ລິດສີດວງເນາະ. ບໍ່ວ່າຈະເປັນເລື່ອງຂອງການຂັບຖ່າຍເນາະ, ຖ່າຍຍາກ, ຖ່າຍແຂງ, ຖ່າຍອອກເລືອດເນາະ, ເປັນກ້ອນເປັນຕິ່ງຢູ່ກົ້ນຢູ່ຮູທະວານເນາະ ຫຼືວ່າມີອາການອືດທ້ອງ, ແໜ້ນທ້ອງເນາະ, ທ້ອງອືດທ້ອງເຟີ້, ຈຸກສຽບແໜ້ນບໍລິເວນໜ້າເອິກເນາະ, ຊອດໃສ່ກາງຫຼັງ ປະມານນີ້ເນາະ. ຫຼືວ່າມີອາການຮ້ອນຕາມລຳຄໍເນາະ, ມີກິ່ນປາກໃນເວລາເວົ້າເນາະ, ມີນ້ຳ ແບບມີອາການເອື້ອມເນາະ, ມີນ້ຳສົ້ມໆອອກມາ, ທີ່ເປັນຊຳເຮື້ອເຮື້ອລັງມາຫຼາຍປີເນາະ, ໄປປິ່ນປົວຢູ່ໃສກໍບໍ່ເຊົາບໍ່ຫາຍເນາະ. ກິນຢາພື້ນເມືອງ, ກິນຢາສະໝຸນໄພເນາະ, ກິນຢາໂຮງໝໍຕ່າງໆ ແຕ່ກໍຍັງກັບມາເປັນອີກຄືເກົ່າເນາະ. ມື້ນີ້ວິສິດຂໍແນະນຳຜະລິດຕະພັນເຊີນິຕິນເນາະ ທີ່ນຳເຂົ້າຈາກສະຫະລັດອາເມລິກາເລີຍເນາະ. ນຳເຂົ້າມາລາວມີ ອຢ ເນາະ, ຜ່ານກົມອາຫານແລະຢາ, ຜ່ານກະຊວງສາທາລະນະສຸກເປັນທີ່ຮຽບຮ້ອຍເນາະ. ມີງານວິໄຈ 150 ປະເທດເນາະ. ໃນການຮັກສາກະເພາະລຳໄສ້ເນາະ ມັນຈະມີສາມຕົວດ້ວຍກັນໃນການຮັກສາເນາະ. ຕົວທີໜຶ່ງຈະຊ່ວຍເລື່ອງຂອງການຂັບລ້າງສານພິດ ສານເຄມີເນາະ ຫຼືວ່າສິ່ງສົກກະປົກຕ່າງໆ ແບັກທີເຣຍຕ່າງໆ ທີ່ມີຢູ່ໃນກະເພາະເນາະ ຢູ່ໃນລຳໄສ້ຂອງເຮົາເນາະ. ເຮັດໃຫ້ກະເພາະສະອາດ, ເຮັດໃຫ້ລຳໄສ້ສະອາດເນາະ, ປາສະຈາກແບັກທີເຣຍຕ່າງໆ. ແລ້ວກໍຕົວທີສອງຈະຊ່ວຍເລື່ອງຂອງການອັກເສບເນາະ, ບໍ່ວ່າຈະເປັນບາດແຜຕ່າງໆ ພາຍໃນລຳໄສ້ເນາະ, ພາຍໃນກະເພາະຂອງເຮົາເນາະ ຫຼືວ່າເປັນກ້ອນເປັນຕິ່ງຢູ່ກົ້ນຢູ່ຮູທະວານເນາະ, ຈະເຮັດໃຫ້ຕິ່ງນັ້ນຍຸບລົງໂດຍອັດຕະໂນມັດເນາະ. ປາສະຈາກບາດແຜຕ່າງໆ ພາຍໃນລຳໄສ້ ພາຍໃນກະເພາະເນາະ. ແລ້ວກໍຕົວທີສາມຈະຊ່ວຍເລື່ອງຂອງການປັບລະບົບເຊວເນາະ, ປັບຜະໜັງລຳໄສ້ເນາະ, ເຮັດໃຫ້ລຳໄສ້ມື່ນ, ເຮັດໃຫ້ເຮົາຖ່າຍງ່າຍ, ຖ່າຍສະດວກເນາະ. ດີທັອກແບັກທີເຣຍຕ່າງໆ ຈາກຕົວເປັນຕົວຮ້າຍເນາະ ໃຫ້ກາຍມາເປັນຕົວດີເນາະ, ຮັກສາລຳໄສ້ໃຫ້ເຮົາເນາະ. ແລ້ວກໍປັບລະບົບຈຸລັງລຳໄສ້ ເຮັດໃຫ້ລຳໄສ້ດູດຊຶມອາຫານໄດ້ດີ, ໄປຫຼໍ່ລ້ຽງຮ່າງກາຍໄດ້ເທົ່າທີ່ຄວນ, ຈະເຮັດໃຫ້ສຸຂະພາບຂອງເຮົາແຂງແຮງຂຶ້ນ. ໃນສາມຕົວນີ້ ຖ້າຫາກຄົນໃດຕ້ອງການປິ່ນປົວເນາະ ຫຼື ຮັກສາເນາະ ສາມາດໂທເບີໂທທີ່ໂຊຂຶ້ນໜ້າຈໍນີ້ເລີຍເນາະ. ສຳລັບຄລິບວິດີໂອນີ້ຂໍຝາກສັ້ນໆໄວ້ພຽງແຕ່ສ່ຳນີ້ເນາະ. ຂໍຂອບໃຈ. ສະບາຍດີ.